ໂອ້ ພີ່ນ້ອງ ຝົນຕົກ ມາແວະນັ່ງຫຼິ້ນຢູ່ຮ້ານເຈ້ນ້ອງໜ້ອຍໜຶ່ງ ດຽວຈັກໜ້ອຍຈັ່ງມາຫາເພິ່ນໃໝ່ພີ່ນ້ອງ. ພໍດີເພິ່ນຍັງຫາກໍລຸກເນາະ ເພາະວ່າເພິ່ນມີພາລະກິດເພິ່ນຫຼາຍຢ່າງ. ໂອ້ ເບິ່ງຂົວເພິ່ນ ຂົວ ອັນນີ້ກໍຂົວ ເພິ່ນຕອກລູກກາບຮັດໄວ້. ນາເພິ່ນກໍມີຢູ່ນາ ແຕ່ວ່າມັນບໍ່ງາມ. ໝາກຫຍັງອັນນີ້? ເພິ່ນເອີ້ນໝາກຫຍັງ? ກິນໄດ້ຊະບໍ? ກິນໄດ້. ລອງເນາະ ເຮົາຕ້ອງໃຫ້ເຈົ້າຖິ່ນ ເຮົາຕ້ອງໃຫ້ເຈົ້າຖິ່ນລອງ. ຫວານ. ຫວານ. ແມ່ນ. ເອົາໂຕໝາກອັນ ນີ້ ສຸກແລ້ວບໍ່ຊ່ຳນີ້? ສຸກແລ້ວ ອັນໂຕເປັນສີເຫຼືອງ. ແຊບບໍ່? ສີຂົມໆ ກັນໂຕນ້ອຍໆ ຫາກັນ ກັນໝາກໃຫຍ່ກໍຊິ ໂອ້ຍ ໝາກອັນນີ້ກໍເປັນກິນຕິ? ເປັນ. ໝາກອີສັງອັນນີ້? ຫຶ? ໝາກຫຍັງ? ໝາກເດື່ອເຫາະ? ມາກໍຕ້ອນຮັບດ້ວຍອາກາດແບບປຽກຊື້ນເລີຍ. ລະດູຝົນເນາະ ກະຊິເຫັນເມັດຝົນໂປຍປາຍໄປຊີ້ລະ ຈັ່ງໄດ້ບັນຍາກາດເນາະ. ຕອນນີ້ຍັງຢູ່ຫໍພັກຄູ ຫໍພັກຄູ. ທັກທາຍສະບາຍດີເນາະພີ່ນ້ອງ ຕອນເຊົ້າໆ ຢູ່ທີ່ບ້ານໝາກເຟືອງ ເມືອງນາກາຍ ແຂວງຄຳມ່ວນ. ມາງວດນີ້ກໍຖືວ່ານຳພາທີມງານຄືເກົ່າພີ່ນ້ອງເອີຍມາ ເພາະວ່າຄືບ່າວຈ້ອຍເພິ່ນກະບໍ່ທັນໄດ້ເຄີຍມາຈັກເທື່ອເນາະ. ຄັນຊິເວົ້າແລ້ວໃນເຂດອຸທະຍານແຫ່ງຊາດນີ້ ຖ້າບໍ່ມີຄົນຮູ້ຈັກຄັກແນ່ນີ້ ເຂົ້າມາຍາກເນາະ ເພາະວ່າມັນເປັນ ອັນໜຶ່ງມັນກະເປັນເຂດແບບເປາະບາງແດ່ ເປັນເຂດອຸທະຍານແຫ່ງຊາດເນາະ ມັນກະຊິມີຫຼາຍສິ່ງຫຼາຍຢ່າງທີ່ການໄປການມາກະຕ້ອງຢູ່ໃນລະບົບລະບຽບຂອງທາງການນຳເນາະ. ຖ້າເຮົາບໍ່ມີຄົນຮູ້ຈັກ ບໍ່ມີຄົນທີ່ລຶ້ງເຄີຍແຖວນີ້ນີ້ກະຍາກໆຢູ່ເນາະ ມັນກະຊິແຕກຕ່າງຈາກບ່ອນອື່ນເນາະ. ຄືງວດນີ້ກະຖືວ່ານຳພາທີມງານສະຫວັນນະເຂດເພິ່ນມາເນາະ. ສະບາຍດີ ສະບາຍດີ ສະບາຍດີເຈົ້າ. ມາພໍ້ກັບບັນຍາກາດຍາມເຊົ້າໆເດີ ມາຫຼິ້ນສາຍນ້ຳເທີນເນາະ. ໂດຍ ມັນກໍເປັນເຂດອຸທະຍານແຫ່ງຊາດ ມັນກໍຊິຍາກໆ ບໍ່ວ່າຢູ່ຈຸດໃດ ຖ້າເປັນເຂດອຸທະຍານ ການເຂົ້າມາບໍ່? ແມ່ນ. ໂອ້ ມັນເວົ້າເລື່ອງລະບຽບຂອງເພິ່ນ ຄືວ່າມື້ຄືນນີ້ມັນແຈ້ງຫຼາຍຂະແໜງການຂະໜາດ ທ່ານຜູ້ຊົມ. ຢາກວ່ານີ້ຄົນລາວນຳກັນເອງເດ້ທ່ານຜູ້ຊົມ. ຖືວ່າມື້ຄືນນີ້ເພິ່ນກໍແຈ້ງສາມສີ່ຂະແໜງການ ປກສ ກຸ່ມ ປກສ ກຸ່ມ ນາຍບ້ານ ນາຍບ້ານ ກໍຕອນນີ້ແຫຼະທີ່ເຮົາ ແລ້ວເຮົາກໍໄດ້ໄປພົບນາຍບ້ານໂດຍຕົນເອງ ເຂົ້າໄປພົບນາຍບ້ານ. ມັນເປັນເຂດນອກເດ້ ມັນເປັນເຂດນອກ ແລ້ວກໍເຂດຫ່າງໄກ ເຂດນ້ອຍໆເນາະ ເພິ່ນຕ້ອງໄດ້ຄວບຄຸມ. ອີກຢ່າງ ເຂດນີ້ມັນເປັນເຂດຫວງຫ້າມຢູ່ແລ້ວ ເຂດຫວງຫ້າມ ບໍ່ວ່າຈະເປັນເຄື່ອງປ່າຂອງດົງວ່າຊີ້ນະ ເພິ່ນກໍຕ້ອງໄດ້ເອົາຕາມລະບຽບເພິ່ນ ເພື່ອເກັບກຳຂໍ້ມູນທຸກຢ່າງ ກໍໄປຖືກຕ້ອງຕາມລະບຽບຂອງເພິ່ນ ມັນກໍບໍ່ມີບັນຫາຫຍັງ. ໂດຍ ຢູ່ເຂດໃດ ປະຊາຊົນຊາວບ້ານເພິ່ນກໍຕ້ອນຮັບຂັບສູ້ດີຢູ່ລະ ແຕ່ວ່າອາດຈະມີຂັ້ນຕອນໜ້ອຍໜຶ່ງເນາະ ຂັ້ນຕອນໜ້ອຍໜຶ່ງໃນການເຂົ້າມາ. ພະນັກງານຄືກັນ ຖ້າຂຶ້ນມານີ້ຕ້ອງມີແຈ້ງການກິດສຳພັນຂຶ້ນມາ ຖ້າເປັນຄົນ ເພາະວ່າຢູ່ຈຸດນີ້ນີ້ຈະມີພໍ່ຄ້າ ໂດຍສະເພາະແມ່ນພໍ່ຄ້າທີ່ມາຊື້ງົວຄວາຍຫຍັງນີ້ ຫຼາຍແຮງແຖວນີ້. ແລ້ວກໍຈຸດນີ້ຈະເປັນຈຸດທີ່ເຂົາເອີ້ນວ່າຈຸດອຸທິຍານສະໝຸນໄພກໍວ່າໄດ້ເດ້. ແລ້ວເວລາຄົນທີ່ຈະເອົາເຄື່ອງເອົາຫຍັງອອກໄປ ເພິ່ນຈະມີດ່ານກວດກາ ເພາະວ່າສັດປ່າ ຫຼືວ່າພືດຫຼາຍໆຢ່າງ ກໍເປັນພືດທີ່ເພິ່ນສະຫງວນໄວ້ເນາະ. ນີ້ ສົມມຸດວ່າ FC ໄດ້ຮັບຊົມຊ່ອງຢູທູບຂອງເຮົາແລ້ວເນາະ ເກີດຢາກມາທ່ຽວນີ້ ຈະມາໄດ້ຢູ່ບໍ່? ຢາກມາທ່ຽວກໍໄດ້ຄືກັນ ແຕ່ເຮົາຕ້ອງເຮັດເອກະສານຈາກອຸທິຍານແຫ່ງຊາດ ເຮົາຕ້ອງແຈ້ງອຸທິຍານແຫ່ງຊາດ ຕ້ອງໄດ້ແຈ້ງໃນເມືອງກ່ອນເນາະ ອຸທິຍານແຫ່ງຊາດ. ແມ່ນໆໆ ຄືເຮົາໄປເຮັດ ເຮົາໄປສະເໜີທ່ອງທ່ຽວ ແລ້ວກໍທ່ອງທ່ຽວກໍໄດ້ຈິດສຳພັນຈາກທ່ອງທ່ຽວ. າະວ່າເຮົາມາໃນນາມນັກທ່ອງທ່ຽວ ເຮົາເປັນຢູທູບເບີສາຍທ່ຽວເນາະ FC ເພິ່ນກໍຕ້ອງຢາກມາຕາມເຮົາ ເພາະວ່າແຖວນີ້ຄືເສັ້ນທາງການເຂົ້າມາມັນທຳມະຊາດ ມັນລ້ວນໆເລີຍເນາະ ດິບໆເລີຍວ່າຊັ້ນຊະ ມີການ ບັນຍາກາດນັ່ງໃນເຮືອແບບບ້ານໆ ມີການປ່ຽນເຄື່ອງເນາະ ຂົນຍ້າຍເຄື່ອງ ປ່ຽນເຮືອ ສະຫຼັບເຮືອກັນ ຖືວ່າແບບມັນບໍ່ຄ່ອຍໄດ້ເຫັນແລ້ວໃນປັດຈຸບັນນີ້ ກໍນັ່ງເຮືອ 4 ຊົ່ວໂມງ. ຖ້າເປັນນັກທ່ອງທ່ຽວຕ່າງຊາດນີ້ກໍຕ້ອງໄດ້ມີທ່ອງທ່ຽວກັບອຸທິຍານມາ. ໂອ້ ໜ້າຈະມີໄກພ້ອມບໍ່ ຫຼືວ່າອຸທິຍານມາເລີຍເນາະ? ຖ້າອຸທິຍານເພິ່ນມາບໍ່ໄດ້ກໍແມ່ນທ່ອງທ່ຽວຕາງໜ້າ ກັບຫ້ອງວ່າການ ໂດຍ ເພິ່ນກໍຊິຂຶ້ນມານຳ. ໂດຍ ກໍເອົາເພິ່ນຂຶ້ນມາກໍໄລ່ອັດຕາກິນໃຫ້ເພິ່ນ ກໍຄ້າຍໆກັບຈ້າງໄກຫັ້ນແຫຼະ. ໂດຍ ຄ້າຍໆ ຄ້າຍຄືກັນ. ຊິວ່າຈ້າງໄກກໍວ່າແມ່ນເນາະ. ແມ່ນ ແຕ່ວ່າເພິ່ນບໍ່ແມ່ນໄກ. ປະມານນັ້ນ ຈະເປັນພະນັກງານເມືອງ. ໂດຍ ເອົາ ດຽວມາເບິ່ງທາງພີ້ກ່ອນ ມາເບິ່ງທາງພີ້ ທາງອາຈານຍ່າເດ້ ມາພີ້ກໍໄດ້ເພິ່ງພາເພິ່ນ. ອັນນີ້ແມ່ນໃຜເອີຍ? ຈັກແລ້ວ ເຮັດປີ້ງບໍ່? ມາແຕ່ໃສນີ້? ສະບາຍດີ ສະບາຍດີ. ຮະ ຜູ້ໃດອັນນີ້? ຫຼອນມາແຕ່ບ່ອນນອນພຸ້ນ. ຫຼອນບໍ່? ຫຼອນມາແຕ່ບ່ອນນອນ. ໄປປະອີກບໍ່ມື້ຄືນນີ້ກະ? ເພິ່ນພາເຮົາໄປປະ. ເອົາແຫຼະ ເອົາເບິ່ງດູອາຈານເພິ່ນເຮັດ. ພີ່ນ້ອງ ມື້ຄືນນີ້ກໍໄດ້ປາ ໄດ້ປາຈາກນ້ອງໆ ນັກຮຽນເພິ່ນເນາະ ເປັນນັກຮຽນຂອງອາຈານຍ່າ. ໂອ້ ເຮັດແກງບໍ່ອາຈານ? ເອີ ກຳລັງເຮັດແກງ. ນີ້ເຫັນບໍ່? ມາກໍອາໄສແຕ່ຄົວເພິ່ນນີ້ແຫຼະພີ່ນ້ອງເອີຍ. ແວະ ແກງກິນ. ແກງແຊບໆເນາະ. ຕົວມັນແຊບນຳຕົວນີ້ແມ່ນບໍ່ອາຈານ? ເອີ ໃສ່ຫຼາຍແຊບຫຼາຍ. ແປ້ງນົວເດ້ຊັ້ນນະ. ໃສ່ຫຼາຍແຊບຫຼາຍ. ແປ້ງນົວຊັ້ນນະ. ອາໄສແຕ່ເພິ່ນນະພີ່ນ້ອງ ມີຂອງຢູ່ຂອງກິນມາກະເພິ່ນເຮັດຈັດການ. ໂອ້ ຍາມເພິ່ນມີຂີ້ກະເດືອນນີ້ ເພິ່ນໄປພາໄປໃສ່ເບັດພຸ້ນນະ ໃສ່ເບັດໃສ່ກະແລັບເນາະອາຈານ. ໃສ່ເບັດໃສ່ກະແລັບ ເພິ່ນກົວເຮົາ. ຊ່ວງນີ້ເປັນຊ່ວງພັກຮຽນ ຊ່ວງພັກຮຽນກໍເລີຍຄູອາຈານຜູ້ຍິງກໍເມືອເບິດເນາະອາຈານເນາະ. ແມ່ນໆ. ປົກກະຕິຈະມີນ້ອງໆມາຊ່ອຍອາຈານຍ່າເພິ່ນແຕ່ງຢູ່ຄົວກິນ. ຈັ່ງໃດກໍເຊົ້ານີ້ຝາກທ້ອງໄວ້ກັບຄົວຂອງອາຈານຍ່າ ກ່ອນທີ່ພວກເຮົາຈະອອກໄປນຳສະເໜີວິຖີຊີວິດຂອງຊາວບ້ານຢູ່ໃນບ້ານໝາກເຟືອງ ເມືອງນາກາຍ ແຂວງຄຳມ່ວນ. ໄປຕິດຕາມມັນນຳກັນ. ໂອ້ ໄປຊິໃດນີ້ຫາ? ຕຽມໄປຊິເດີຍ. ໄປປູກໝາກນີ້ໃຫ້ໄວ້ໃຫ້ຫຼານ. ໂອ້ ໄວ້ໃຫ້ລູກຫຼານໄດ້ກິນ. ໝາກຫຍັງນີ້ພວກ? ໝາກມາແຕ່ລຸ່ມພຸ້ນແຫຼະ. ເອີ ອັນນີ້ບົງໄວ້ບໍ່ນີ້? ເອີ. ປູກໄວ້ຢູ່ຊິເດີຍ? ໄວ້ເຮືອນບຸກເພັງນັ້ນລະ. ອໍ ປູກໄວ້ໃຫ້ຫຼານ. ປູກໄວ້ໃຫ້ຫຼານເນາະ. ບາງເທື່ອຕໍ່ໄປກໍມີແຕ່ລູກຫຼານລຸ້ນນັ້ນ ແລ້ວກໍເຂົາກໍຈັ່ງບໍ່ໄດ້ມາປຸກມື້. ເຫຍື່ອຂຶ້ນມາກິນເລີຍ. ເອົາໃຫ້ພວກໄປປູກຊະພີ່ນ້ອງເອີຍ. ຈັກໝາກອີສັງ? ຈັກໝາກນີ້ຍັງຫວານນະໝາກນີ້. ບ້າ ໝາກຫຍັງເນາະ? ເບິ່ງ ໝາກລິນຈີ່ບໍ່? ບໍ່ແມ່ນ. ບໍ່ແມ່ນເນາະ. ໝາກລິນຈີ່ມີແລ້ວ. ມີແລ້ວເນາະ. ຫຼາຍເບ້ຍຢູ່ເດ້. ເອົາ ຂອບໃຈອີ່ພວກ. ມາບົງປະໄວ້. ມາບົງປະໄວ້ແລ້ວກໍໄປປູກມັນ. ບໍ່ເກີນ 5 ປີເນາະພວກ ກໍໄດ້ກິນລະ. ພີ່ນ້ອງ ບັນຍາກາດຢູ່ຈຸດນີ້ ກໍຄວາມຄິດຂອງຜູ້ເຖົ້າກໍປະມານນັ້ນເນາະພີ່ນ້ອງ. ເພິ່ນກໍຄິດໃສ່ແຕ່ລູກແຕ່ຫຼານ ຄິດໃສ່ແຕ່ອະນາຄົດຂອງລູກຫຼານ ຢ້ານແຕ່ລູກຫຼານບໍ່ໄດ້ກິນ. ໄປ ເວົ້າຫຍັງເລີຍລະເຮົາດຽວນີ້. ເວົ້າຫຍັງກໍ ດຽວ ເວົ້າຫຍັງກໍມື້ກີ້ນີ້ ດຽວ ເຮົາເປັນເບື້ອງຫຼັງຂອງທີມງານພີ່ນ້ອງ ກໍຖ້າຈັບຜິດເອົາ. ທາງໂຕນີ້ມັນເປັນເສັ້ນທາງລົງເຮືອເກົ່າບໍ່ຈ້ອຍ? ໂອ້ ແຕ່ກ່ອນເຂົາເຈົ້າທ່ຽວແຕ່ເສັ້ນນີ້ລະ. ແຕ່ເກົ່າເດ້ ເປື້ອນເນາະ ເພິ່ນເທ. ເອີ ເພິ່ນເທ ແມ່ນບໍ່? ເທຄອນກຣີດ. ມັນຈັກວ່າງໃດລະ ທາງນ້ອງໆວ່າ ເອີ ມັນອັ່ງຢູ່ຫັ້ນເນາະ ຢູ່ຈຸດຫັ້ນມັນອັ່ງ. ຈະໄປໃສ? ຮະ? ເກັບກ່ອນວ່າ. ເອົາເບິ່ງບັນຍາກາດທີມງານເຮົາກໍໄປຊີ້ລະເນາະ ຢອກໃຫຍ່ກັນໄປໃຫ້ມ່ວນໆ. ແຕ່ກ່ອນນະ ແຕ່ກ່ອນນະແບບນັ້ນແຫຼະ ແຜງໂທລະສັບ ແຜງໂທລະສັບ ແຜງໂທລະສັບໄດ້ຫັ້ນໃດ ບໍ່ແມ່ນໂທລະທັດໃດ ອ້ອມພີ້ບໍ່ເຄີຍ ອ້ອມພີ້ໄດ ອ້ອມພີ້. ຮະ ມີຫຍັງເກາະ? ມີຫຍັງເກາະ? ເອົາອີກແລ້ວ ມັນເຈື່ອນເຂົ້າແລ້ວພີ່ນ້ອງ ຈຸດນີ້. ໂອ້ ຄັນນ້ຳຂຶ້ນຫຼາຍໆ ຮອດພີ້ເດ້ນີ້. ເຈື່ອນ ອັນນັ້ນນ້ຳຖ້ວມ. ໂອ້ ພີ່ນ້ອງ ຝົນຕົກ ມາແວະນັ່ງຫຼິ້ນຢູ່ຮ້ານເຈ້ນ້ອງໜ້ອຍໜຶ່ງ ດຽວຈັກໜ້ອຍຈັ່ງມາຫາເພິ່ນໃໝ່ພີ່ນ້ອງ. ເພິ່ນ ພໍດີເພິ່ນຍັງຫາກໍລຸກເນາະ ເພາະວ່າເພິ່ນມີພາລະກິດເພິ່ນຫຼາຍຢ່າງ. ໂອ້ ຝົນຕົກພີ່ນ້ອງ ຝົນຕົກຢູ່ບ້ານໝາກເຟືອງເນາະ ຟ້າຝົນ. ດຽວແຂ່ງຝົນກັບໄປກິນເຂົ້າ ກິນເຂົ້າເຊົ້າ. ມາຊ່ວງຝົນກະຊິປະມານນີ້ເນາະ. ໂອ້ ເຂົາເຈົ້າໄປໄຮ່ໄປສວນ ເຂົາເຈົ້າກໍຂີ່ເຮືອຕາກຝົນໄປເລີຍ. ຊ່ວງຝົນຕົກກໍຊິຊື້ນໆໜ້ອຍໜຶ່ງ. ໄປກັບຫໍພັກເຮົາກ່ອນ ໄປພັກຢູ່ຫໍກ່ອນ ແລ້ວຈັ່ງວ່າກັນ ແລ້ວຈັ່ງວ່າກັນພີ່ນ້ອງ. ຊິໄປນຳເຂົ້າໄຮ່ກໍຄືຊິຍາກພີ່ນ້ອງເອີຍ ຝົນຟ້າບໍ່ຊິ ແຕ່ວ່າບໍ່ຮູ້ວ່າຊາວບ້ານທີ່ເຂົາເຈົ້າຢູ່ນີ້ ເຂົາເຈົ້າຊິໄປນຳຫຼືບໍ່ເນາະ. ແຕ່ຊາເຫັນນີ້ ເຫັນເຂົາເຈົ້າຂີ່ເຮືອ ຂີ່ເຮືອເລາະຕາມສາຍນ້ຳເທີນໄປ. ດຽວເຮົາກັບມາຫໍພັກອີກຈັກໜ້ອຍໜຶ່ງ. ປາດໂທ້ ພີ່ນ້ອງເອີຍ ຫຼັງຈາກທີ່ຝົນຕົກເຊົາ ບາດນີ້ແດດເດ້ ບາດນີ້ພີ່ນ້ອງເອີຍ ແດດ ແດດເລີ່ມອອກ ກະຊາວບ້ານເພິ່ນກະເລີ່ມທີ່ຈະໄປໄຮ່ໄປສວນເພິ່ນແລ້ວເນາະ ເລີ່ມໄປກະເຕະອີ່ຫຍັງ ໄປປ່າໄປສວນເບິດແລ້ວບາດນີ້. ເພິ່ນໄປນຳໄຮ່ ໜ້າຈະເລີ່ມລົງໄປນຳໄຮ່ລະ. ໂອ້ ເຈົ້າເພິ່ນມາຕໍ່ນ້ຳຢູ່ພີ້ເຈ້. ວ້າ ໂຕມັນຈັກ 100 ແມັດອັນນີ້ ມັນຈັກໂຄ້ງຈັ່ງຮອດພຸ້ນ. ນ້ຳລິນເນາະ ແຕ່ວ່າເພິ່ນມາຕໍ່ເອົາ. ໂຄ້ງໜຶ່ງກັບເຄິ່ງໜຶ່ງ ໂອ້ ໂຄ້ງໜຶ່ງກັບເຄິ່ງໜຶ່ງ 100 ປາຍເນາະ 150 ແມັດ. ນ້ຳລິນ. ເຈົ້າຄືບໍ່ແຊັດບອກບໍ່ຈ້ອຍມາຕໍ່ໃຫ້ກໍໄດ້. ທີ່ຈິງລາວລໍຖ້າຮັບສາຍຢູ່. ນີ້ເດ້ ຮຽບຮ້ອຍ. ຕໍ່ໜຶ່ງ ແຕ່ດົນແລ້ວເດ້ ຫຼາຍເຈົ້າເນາະ ແມ່ນບໍ່? ແມ່ນ. ນ້ຳລິນອັນນີ້ແຕ່ດົນແລ້ວກໍ ແຕ່ຍັງໄດ້ໃຊ້ຢູ່. ປ່ຽນກັນຕໍ່ໝົດເຮືອນ ໂອ້ ສະບາຍເນາະ. ຂີ່ລົດບໍ່ທັນຮອດທາງ ຄືນມາທອດ. ກັບມາອີກເລີຍ ແສງໂຊລາ. ແຖວນີ້ມີເຮືອນວິລລາແລ້ວເດ້ ແຖວນີ້ເດ້. ໂອ້ ຊາຍກັບແຮ່ ຊາຍກັບແຮ່ເອົາຢູ່ບ້ານ ແຕ່ວ່າຊີເມັນ ໂອ້ຍ ເພື່ອຊີເມັນມາຮອດ ຄັນເປົາຢູ່ພຸ້ນແສນ ຢູ່ພີ້ກໍ 200,000. ຖ້າບໍ່ມີເງິນອີ່ຫຼີ ເຮັດເຮືອນສ່ຳນີ້ບໍ່ໄດ້ ເຮັດເຮືອນວິລລານະ. ເຮົາຕ້ອງມີຄວາມພະຍາຍາມສູງ ຈຶ່ງຈະໄດ້ເຮັດຢູ່ນີ້ ບໍ່ທຳມະດາ. ຄົນໜຶ່ງມາ ໄປ ຍ່າງໄປໃຫ້ພີ່ນ້ອງ ຈາກຝົນຕົກແລ້ວແດດອອກ. ເຈົ້າຂອງຜູ້ພາໄປຫາກະຮອດເດ້. ສະບາຍດີ ສະບາຍດີ ນ້ອງສຸລິສາ. ໂອ້ ນ້ອງກໍໄປຫາຢູ່ຫໍພັກພຸ້ນ. ແມ່ນ ແລ້ວກໍຖາມອາຈານຍ່າວ່າ ເອົ້າ ເຂົາ ຈຸອ້າຍລາວໄປຫານ້ອງແລ້ວໄດ້ວ່າ ເອົ້າ ຄືບໍ່ເຫັນຢູ່ເຮືອນຊະ ເພາະວ່າຕອນອ້າຍໂທລາວວ່າຊິມາຢູ່ເຮືອນ ກໍເລີຍວ່າ ເອົ້າ. ວັນນີ້ເຮົາໄປນ້ຳໄຮ່ນີ້ໄກບໍ່? ບໍ່ໄກ ກາຍນິດໜ້ອຍໜຶ່ງກໍຮອດ. ໄກ ເອີ ຍ່າງກໍໜ້ອຍດຽວໜຶ່ງ. ມັນເປັນໄຮ່ເກົ່າພຸ້ນລະ. ໄຮ່ໃໝ່ ເຂົາເຈົ້າກໍຈະຖາງ ເຂົາເຈົ້າເຊົ່າໃໝ່. ເອົາ ພີ່ນ້ອງ ປົກກະຕິແຖວນີ້ກໍນອກຈາກເຮັດໄຮ່ແລ້ວ ກໍຍັງມີຈຳນວນໜຶ່ງກໍມີນາໜ້ອຍໜຶ່ງ. ແມ່ນ ແຕ່ວ່າໜ້ອຍໜຶ່ງ ບໍ່ໄດ້ຫຼາຍ ໜ້ອຍດຽວ ແຕ່ສ່ວນໃຫຍ່ໆ ແລ້ວກໍເຮັດໄຮ່ແມ່ນບໍ່? ແມ່ນ ປີນີ້ຄົນເຮັດໄຮ່ຫຼາຍ ເພາະວ່າລາຄາມັນຕົ້ນຫຼຸດ ກໍເລີຍແບບ ຢ້ານບໍ່ກຸ້ມກິນ. ແຕ່ກ່ອນລະເຂົາຂາຍມັນຫັ້ນ. ແມ່ນ ຊື້ເຂົ້າ. ແມ່ນ ຄືປີກາຍ ປີກາຍນີ້ຖືກຫຼອກມາແລ້ວ ປູກມັນຕົ້ນແລ້ວລະໄດ້ຂາຍໄດ້ລາຄາຖືກເນາະ. ແມ່ນ. ເອົາ ດຽວໄປຕິດຕາມເບິ່ງວິຖີຊີວິດການທຳຢູ່ຫາກິນພີ່ນ້ອງເອີຍ ເຮັດປູກເຂົ້າ ຢູ່ພີ້ກະເພິ່ນຈະປູກເຂົ້າໄຮ່. ດຽວເຮົາໄປເບິ່ງນຳກັນຢູ່ ໄປເບິ່ງບັນຍາກາດນຳກັນຢູ່ໄຮ່ຂອງຊາວບ້ານເລີຍ. ເບິ່ງຂົວເພິ່ນ ຂົວນີ້ກໍຂົວພີ່ນ້ອງ ເພິ່ນຕອກເຫຼັກກາບຮັດໄວ້. ເບິ່ງນາເພິ່ນ ກໍມີຢູ່ນາພີ່ນ້ອງ ແຕ່ວ່າມັນບໍ່ງາມ ນາມັນບໍ່ຢາກງາມປານໃດ. ເຈົ້າບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງເລີຍນະ. ເສັ້ນທາງ ນີ້ຄືເສັ້ນທາງໄປອີກຫຼາຍໆໝູ່ບ້ານພີ່ນ້ອງ. ຕໍ່ໄປ ບ້ານຕໍ່ໄປນີ້ກໍຍ່າງໄປປະມານ 3 ກິໂລ ກໍຊິຮອດບ້ານນາຫວ້າ. ຫຼັງຈາກຫັ້ນກໍອີກປະມານ 8-9 ກິໂລ ກໍຮອດບ້ານຕອງ ບ້ານຕອງ ບ້ານປື ປະມານນັ້ນແຫຼະ. ເຂດນັ້ນກໍຍັງມີຫຼາຍໆໝູ່ບ້ານເນາະ ແຕ່ວ່າໄປໃນຊ່ວງຍາມຝົນນີ້ ໂອ້ ລຳບາກແຮງ. ເບິ່ງເສັ້ນທາງນີ້ແຫຼະພີ່ນ້ອງ ມັນມື່ນ ເຮົາຍ່າງກໍຍັງຊິພະລາດແລ້ວຫັ້ນນະ. ບັດນີ້ຖ້າເຮົາເອົາລົດຈັກ ຖ້າບໍ່ແມ່ນຕີນໜາມນີ້ກໍ ໂອ້ ໄປບໍ່ໄດ້ເລີຍແຫຼະ ໃນຊ່ວງຍາມຝົນເນາະ. ບໍ່ຕຽງເຄີຍທ່ຽວຍາມຝົນເສັ້ນນີ້ນີ້ ຮຽກວ່າຫຼາຍປີແລ້ວ ຮູ້ລົດຊາດດີວ່າສະພາບເສັ້ນທາງເປັນຈັ່ງໃດ. ໝາກຫຍັງອັນນີ້? ບໍ່ຮູ້ຊື່. ເພິ່ນເອີ້ນໝາກຫຍັງ? ກິນໄດ້ຊະບໍ? ກິນໄດ້ເດ້. ຄົນມັກກໍຊິຫວານ. ວ່າ ແມ່ນ. ມັນຊິບໍ່ເມົາຫົວບໍ? ຄັນຄົນບໍ່ຖືກກໍຊິເຈັບຫົວ. ລອງກິນເບິ່ງ. ໝາກ ບໍ່ກ້າກິນບໍ? ກິນຕະຫຼອດອັນນີ້ຫະ. ວ່າລອງເບິ່ງດູເອົາ. ໃຫ້ລອງເບິ່ງດູເອົາ. ເຮົາຕ້ອງໃຫ້ເຈົ້າຖິ່ນ ເຮົາຕ້ອງໃຫ້ເຈົ້າຖິ່ນລອງ. ຫວານເດ້. ຫວານ? ແມ່ນ. ອ້າຍລອງກິນ. ໂອ້ ບໍ່ເມົາ ລອງເບິ່ງດູ. ບໍ່ເມົາດອກ. ບໍ່ເມົາຄືກິນເບຍດອກເນາະ. ແມ່ນ. ບໍ່ເມົາຄືກິນເບຍເພິ່ນວ່າ. ເບິ່ງ ໂຕໃດກໍໄດ້ແມ່ນບໍ່? ເອົາໂຕໝາກອັນ ນີ້. ສຸກແລ້ວບໍ່ຊ່ຳນີ້? ສຸກແລ້ວ ອັນເປັນສີເຫຼືອງ. ນີ້. ແຊບບໍ່? ສີຂົມໆ ຄັນໂຕນ້ອຍໆ ຫາ ຄັນເປັນໝາກໃຫຍ່ກໍຊິ ໂອ້ຍ ໝາກນັ້ນນີ້ກໍເປັນກິນຕິ. ເປັນ. ແຊບ. ໝາກໄມ້ປ່າພີ່ນ້ອງ. ໂອ້ຍ ກິນໄດ້ເບິດທຸກຢ່າງເນາະ ແຕ່ມັນຫວານ ສົ້ມໆ ຫວານໆ ແລ້ວກໍມັນມີລົດຂົມຕັດອີກ. ເອີ ລົດຂົມນະ. ໂອ້ ແມ່ນຫຍັງກໍລະເປັນກິນເບິດເນາະ. ໂອ້ ຄັນຜູ້ບໍ່ເຄີຍກິນກໍບໍ່ກ້າກິນນະພີ່ນ້ອງ ແຕ່ວ່າຄັນກິນຫຼາຍນີ້ມັນຢາກວິນໆຫົວຢູ່ແລ້ວ. ແມ່ນ. ຄັນກິນຫຼາຍ ກໍຊິມເບິ່ງ. ມີສີເຫຼືອງ ແລ້ວກໍມີສີແດງນຳມາ. ແຕ່ວ່າບໍ່ຮູ້ວ່າໝາກຫຍັງ. ຄັນເປັນພາສາໂສ້ລະເມືອດ. ຮະ? ເມືອດ. ເມືອດ. ແມ່ນ ແຕ່ບໍ່ຮູ້ວ່າພາສາລາວຊິເອີ້ນແນວໃດ. ເອີ ພາສາໂສ້ ເມືອດ. ບໍ່ມີຄຳແປເນາະ ແຕ່ແບບວ່າພໍ່ແມ່ເຮົາພາເອີ້ນວ່າຊີ້. ໂດຍ ແຕ່ບໍ່ຮູ້ວ່າອັນຢູ່ເມືອງຊິມີບໍ່ເດ້ ເປັນໝາກສີແດງແບບ ອັນນີ້ກໍບໍ່ແມ່ນເຂົາເຈົ້າຈ້ອງມາກິນບໍ່ນີ້? ແມ່ນ ແຕ່ມັນເປັນໃບແບບຊີ້ນະ. ເອົາມາອັນນີ້ໃຫ້ກິນລະ. ໄປ ໄປ ຂ້າມໄປ. ໂອ້ຍ ຫົວນີ້ກໍຄັກຂະໜາດເນາະ. ຫົວນີ້ກໍຄັກຄັກ. ອັນນີ້ກໍແມ່ນໄຮ່ເບິດເນາະນ້ອງເນາະ. ແມ່ນ ສັກແລ້ວເດີ. ອັນນີ້ສັກແລ້ວບໍ່ນີ້? ເຂົາເຈົ້າກໍປູກຫົວເຜືອກຫົວມັນຢູ່ບໍ່? ປູກ ແຕ່ຄັນປູກເປັນດິນນັ້ນ ມັນຊິບໍ່ງາມ. ຖ້າມັນເປັນແບບເປັນ ກະຕໍ ອັນເປັນຂຸມໄມ້ ເປັນຂຸມແບບເຮົາຈູດໄມ້ໃຫຍ່ເນາະ. ໂດຍ ແບບນັ້ນມັນຊິງາມ ຄັນປູກມັນຈະ ມາໃກ້ຊິຮອດໄຮ່ພຸ້ນລະ. ໂຕນີ້ເປັນໄຮ່ເກົ່າແມ່ນບໍ່? ໂອ້ ຈັກໜ້ອຍພຸ້ນແຫຼະເນາະ ເຂົາເຈົ້າຈັ່ງຖາງອີກ. 2 3 4 5 ປີພຸ້ນແຫຼະ. ຈັ່ງມາຖາງເຮັດໄຮ່ໃໝ່. ໂອ້ຍ ພີ່ນ້ອງ ຄັນປູກພືດໂຕອື່ນເນາະ ທີ່ບໍ່ແມ່ນມັນຕົ້ນຫັ້ນນະ ໜ້າຈະໄດ້ຢູ່. ດິນແຖວນີ້ກໍ ຄັນປູກເຂົ້ານີ້ມັນກໍຊິງາມຄືເກົ່າຫວາ? ບໍ່ງາມສ່ຳຖາງໃໝ່ເນາະ. ແມ່ນ ມັນເປັນແບບປ່າ ປ່ານ້ອຍ. ຖ້າມັນເປັນປ່າເຫຼົ່ານີ້ ເຮົາຕ້ອງປູກແນວອື່ນ. ປູກມັນ ສ່ວນຫຼາຍມີແຕ່ຊິປູກມັນ. ປູກມັນ ປູກມັນກໍໄດ້ຢູ່ ແຕ່ລາຄາມັນຖືກ. ຖ້າປູກເປັນ ໄຮ່ຜູ້ນີ້ ນຳວານນີ້ ນຳແລ້ວວານນີ້ບໍ່? ໂດຍ. ໂອ້ ຖືວ່າຖາງຕິດກັນເລີຍເນາະ. ແມ່ນ. ອໍ ຕິດກັນເລີຍ. ເພິ່ນມາແລ້ວພີ່ນ້ອງເອີຍ ທາງພຸ້ນເປັນ 10 ພຸ້ນເລີຍເນາະ. ໃນນີ້ນີ້ເຂົາເຈົ້າມາຊ່ອຍກັນບໍ່? ແມ່ນ ແບບວ່າເອົາແຮງດຽວ ເອົາແຮງ ແລ້ວກໍໄປສົ່ງແຮງຕໍ່. ອໍ ຄືນ້ອງກໍສັກແລ້ວ ແລ້ວກໍມີແຕ່ໄປສົ່ງແຮງເຂົາເຈົ້າ. ຄືແບບວ່າໄຮ່ຜູ້ນີ້ເຮົາມາ ແລ້ວໄຮ່ເຮົາເຂົາເຈົ້າກໍໄປ. ແມ່ນ. ກໍບໍ່ໄດ້ຈ້າງກັນ. ແມ່ນ ບໍ່ໄດ້ຈ້າງ ມີແຕ່ສົ່ງແຮງກັນພີ່ນ້ອງ. ໄປ ດຽວໄປຕິດຕາມເບິ່ງພາບບັນຍາກາດການນຳໄຮ່ຂອງພີ່ນ້ອງຊາວບ້ານໝາກເຟືອງ ຈຶ່ງໄດ້ມາຮູ້ວ່າຢູ່ໝູ່ບ້ານນີ້ເພິ່ນນຳໄຮ່ກັນຈັ່ງໃດ ເຮັດຈັ່ງໃດເນາະ. ດຽວເຮົາມາຕິດຕາມເບິ່ງນຳກັນພີ່ນ້ອງເອີຍ. ປາດໂທ້ ເບິ່ງບັນຍາກາດຢູ່ຖຽງ ມີຖຽງໃຫ້ຊົນຮົ່ມກິນເຂົ້າງ່າຍຢູ່. ໂອ້ ຊ່ອຍກັນຫຼາຍອີ່ຫຼີນີ້ເນາະ. ໂອ້ ຊ່ອຍກັນຫຼາຍອີ່ຫຼີຊັ້ນນະ. ເບິ່ງ ເຂົ້າມາພີ້ກ່ອນໜ້ອຍໜຶ່ງ. ຫ້ວຍ ທາງນີ້ກໍຄືບໍ່ໄປນຳກັນເບິດເລີຍຫວາ? ຮະ? ຄືບໍ່ໄປນຳກັນເບິດເລີຍ ຜູ້ນ້ອຍໆນີ້? ໝາກອີ່ສັງອັນນີ້? ຫຶ? ໝາກຫຍັງ? ໝາກເດື່ອເຫາະ? ຮະ? ໝາກຫຍັງ? ໝາກເດື່ອໃຫຍ່. ບັນຍາກາດເນາະ. ໂອ້ ເດ້ ນີ້ເພິ່ນກໍເອົາມາກິນນີ້ເນາະ. ກໍແມ່ນ ເດັກນ້ອຍມາກິນເພິ່ນນະ. ໂອ້ ເພິ່ນກໍເອົາມາກິນ. ໂອ້ ມາ ອັນນີ້ກໍມາຊ່ອຍກັນບໍ່ນີ້ຮະ? ມາຊ່ອຍດຽວນີ້ບໍ່? ໂອ້ ໄປທາງໄຮ່ເຈົ້າ. ໂອ້ ເປັນ ເອົາ ມາຮອດນີ້ແລ້ວ ດຽວເຮົາໄປເບິ່ງວິທີການສັກໄຮ່ ນຳໄຮ່ຈັກໜ້ອຍເນາະພີ່ນ້ອງເນາະ.